ສະຫວັດດີ ສະບາຍດີເດີ ເອັຟຊີທຸກຄົນ. ມື້ນີ້ຊ່າງຄຳຊິມາຕັດຊົງທູບລັອກເນາະ ເປັນຈັ່ງໃດມາເບິ່ງກັນເລີຍ. ຫຼັງຈາກເຮົາໜີບກິບດ້ານເທິງແລ້ວ ເຮົາຊິມາຂຶ້ນຊົງໂດຍເບີ 1.5 ຕໍ່ໂດຍເບີ 1 ເນາະ ເກັບຖານ ເກັບຖານແລ້ວເຮົາຊິມາກັນຂອບ ກັນເປັນຈອນທຳມະດາເນາະ. ສຳລັບບາງຄົນກໍມັກຈອນແຫຼມ ແຕ່ວ່າລູກຄ້າຄົນນີ້ມັກຈອນທຳມະດາເນາະ. ກັນຈອນແລ້ວເຮົາຊິມາເກັບຂອບໂດຍຫວີ ຕໍ່ໂດຍເບີ 0.5 ມາເກັບຕີນຜົມເນາະ. ເກັບໃຫ້ມັນລະອຽດເລີຍ ຂາວນວນກົມກືນຂຶ້ນໄປ. ຊິ້ນສຸດທ້າຍເນາະ ເອົາຫວີນ້ອຍມາເກັບລາຍລະອຽດຄົບຖ້ວນ ແລ້ວກໍມາສັບຂອບໃຫ້ນຽນ. ຕໍ່ໂດຍລົງມີດໂກນຕາມຮ່ອງທີ່ເຮົາກັນໄວ້. ເກັບຂົນເລັກຂົນນ້ອຍໃຫ້ລະອຽດເລີຍ. ຂົນຈອນລາມ ຫຼືວ່າແບບຂົນຂີ້ຄ້ານ ຫຼືຂົນອີ່ຫຍັງຕ່າງໆ ທີ່ເລັກໆນ້ອຍໆນີ້ ເຮົາເກັບໃຫ້ໝົດ. ຫຼັງຈາກຕັດດ້ານຂ້າງແລ້ວ ເຮົາກໍຊິມາປັດເປົ່າທຳຄວາມສະອາດເສດຜົມເລັກໆນ້ອຍໆອອກໄປ ແລ້ວກໍມາຕໍ່ດ້ານເທິງກັນເລີຍ. ສຳລັບຊົງທູບລັອກນີ້ກະເຮົາຊິມາກຳນົດຂອບດ້ານໜ້າກ່ອນເນາະ. ພໍດີງາມຊິປະມານພຽງຄິ້ວ ແລ້ວກະຊອຍເປັນສາມສໍເນາະ ສໍກາງ ສໍຂ້າງໃຫ້ລະອຽດ ບໍ່ໃຫ້ມັນໜາຖືເກີນໄປເນາະ ມັນຊິເປັນຊົງໂຫເຫັດ. ຕໍ່ໄປເຮົາກະຊິມາໄດຜົມໃຫ້ມັນແຫ້ງ. ຫຼັງຈາກແຫ້ງພໍດີແລ້ວ ເຮົາຊິມາເອົາມາສັບໃຫ້ຜົມມັນຟິວຂຶ້ນອີກ. ເອົາຈັກພໍດີງາມເນາະ ບໍ່ບາງເກີນໄປ. ຊົງທູບລັອກນີ້ປ່ອຍລຽບເກີນໄປກໍບໍ່ງາມເນາະ. ເຮົາມາຕ້ອງໃສ່ໂປເມດລັອກຊົງໃຫ້ມັນເກີດເປັນວໍລຸ່ມເນາະ. ວິທີໃສ່ໂປເມດກໍບໍ່ມີຫຍັງຫຼາຍເນາະ ລູບໃຫ້ມັນຕິດກັບມືເລີຍ ແລ້ວເຮົາຊິມາຂະຍຳຂະຍຳເນາະ ເລັກໆນ້ອຍໆ ພໍໃຫ້ມັນເກີດວໍລຸ່ມມັນແຫຼະ. ບໍ່ຕ້ອງເອົາແບບລຽບຫຼາຍ ເອົາແບບຍົກຂຶ້ນຈັກໜ້ອຍໜຶ່ງ. ສຳລັບຊົງທູບລັອກນີ້ເປັນຊົງທີ່ຄ່ອນຂ້າງແບບໃຊ້ຊີວິດແບບໂຄດງ່າຍເນາະ ແບບບໍ່ຕ້ອງຈັດຊົງກໍໄດ້. ແບບປ່ອຍເຊີໆ ແບບທຳມະຊາດຫັ້ນນະ ແຕ່ກໍຫຼໍ່. ຊົງທູບລັອກນີ້ກໍເໝາະສຳລັບຄົນທີ່ວ່າໜ້າຜາກສູງເນາະ. ເພາະວ່າເຮົາຊິແບບບໍ່ໄດ້ເຊັດຊົງຫຍັງຫຼາຍ ປ່ອຍລົງມາປິດໜ້າຜາກ. ມັນກໍເປັນຊົງຍອດນິຍົມເລີຍ ຊົງທູບລັອກ. ຊ່າງກໍຕັດຊົງທູບລັອກຄືກັນເນາະ ເພາະວ່າຊ່າງເປັນຄົນທີ່ໜ້າຜາກສູງ ໂຫເຖິກ ໂຫລ້ານນັ້ນແຫຼະ ເວົ້າງ່າຍໆກະ. ຈົບເປັນທີ່ລຽບຮ້ອຍເນາະ ຊົງທູບລັອກກໍຊິປະມານນີ້. ຖ້າເອັຟຊີທ່ານໃດຢາກໃຫ້ຕັດຊົງໃດ ແນວໃດ ແບບໃດ ກໍບອກຊ່າງຄຳມາເດີ ຊ່າງຄຳຊິຈັດໃຫ້. ນີ້ ເທ່ຢູ່ບໍ່ທຸກຄົນ? ສຳລັບຊົງທູບລັອກນີ້ກະຊິຢູ່ປະມານພຽງຄິ້ວເນາະ ພໍດີງາມ ຫຼືວ່າຊິຍາວກວ່າຫັ້ນກໍໄດ້ ແຕ່ວ່າພໍດີງາມກໍຊິຢູ່ຄິ້ວ. ທັງຫຼັງທັງຂ້າງນີ້ກະເຮົາຊິຕັດເປັນຮ່ອງຊົງກາງເນາະ ປະສົມປະສານກັນ ກະເຂົ້າກັນແບບລົງໂຕເລີຍແຫຼະ. ຝາກກົດໄລກົດແຊໃຫ້ຊ່າງຄຳແດ່ເດີທຸກຄົນ. ບາຍບາຍ.